າຍຈະຂໍນຳນ້ອງໄມ້ກະຈານ ເດີ. ສະບາຍດີ. ໂດຍ ສະບາຍດີ. ຈັ່ງໃດກໍອ້າຍ? ເຮົາຈະຂໍນຳນ້ອງໄມ້ກະຈານເດີ ໃຈດີ ໃຈດີ. ອໍ ລາວກ່ອນ. ໂອເຄ ໂອເຄ ມາພີ້ກ່ອນໜ້ອຍໜຶ່ງ. ໄປຕະນັ້ນນະ. ມາ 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 ແບບວ່າເຈົ້າຂໍໄມ້ກະຈານນຳນ້ອງເຈົ້າ. ບໍ່ ເຮົາເວົ້າ ຕ້ອງຂໍເຮົາກ່ອນ. ເຮົາຈະຂໍນຳອາຈານລາວກ່ອນ ອາຈານລາວມາກ່ອນ ນ້ອງຢ່າໃຫ້ລາວກ່ອນ ນຳອາຈານມາກ່ອນ. ເອົາ ຊິຂໍນຳເຮົາເຮັດຫຍັງ? ສົມມຸດວ່າ ເຮົາຂໍກ່ອນ ນ້ອງມີນ້ຳໃຈມ່ວນກັນ ເຮົາກໍເອົາ ເຮົາກໍບໍ່ຄື ເຫັນບໍ່? ອາຈານໃຫ້ຢູ່ນ້ອງເຮົາລະ ເຮົາໄປ ນ້ອງເຮົາຢ່າໃຫ້ກັນ ເຮົາແຕ່ ຕ້ອງຖາມເຮົາ. ຖາມອາຈານລາວມາກ່ອນ ມື້ໃດກໍຢ່າ ເຮົາວ່າ ຖາມປະອັນກ່ອນ ເຮົາຄືກັນຢ່າເມືອວ່າ. ອໍ ໂອ້ ຊິເປັນຫຍັງ ເຈົ້າກໍ ເອົາ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ໃຜເດ້ເຮັດຫຍັງຢູ່ໃນແຈຂີ້ຕະໄພນີ້ ພີ່ນ້ອງເອີຍເນາະ. ສະບາຍດີ. ໂອ້ ເຮັດຫຍັງອັນນີ້? ກິນເຂົ້າ. ໂອ້ຍ ເອົາ ຂໍອະນຸຍາດແດ່ລະ. ພີ່ນ້ອງເອີຍ ຍັງບໍ່ໄດ້ກິນເຂົ້າແຕ່ເຊົ້າ. ຍັງບໍ່ໄດ້ກິນເຂົ້າແຕ່ເຊົ້າ. ໂດຍ. ເຈົ້າມາແຕ່ໃສ ເຈົ້າຍັງບໍ່ໄດ້ກິນເຂົ້າແຕ່ເຊົ້າ? ຊັກເສື້ອຜ້າ. ຊັກເສື້ອຜ້າ. ໂດຍ. ກິນແມ່ນບໍ່? ກິນ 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 ກິນ. ເອົາ ໝົດກໍມີ ພີ່ນ້ອງເອີຍເນາະ. ໝົດອັນນັ້ນເດ້ ໝົດແດງເດ້ ເຫັນບໍ່? ເອົາເດ້ ແກງຊີ້ນບໍ່ ໃຈດີ? ບໍ່ເຂົ້າໃຈ. ຮະ? ໂດຍ ແຊບເລີຍ. ໃສ່ຫຍັງອັນນີ້? ຜັກ ແລ້ວກໍເຂົ້າ ເຂົ້າ. ຜັກອີ່ຫຍັງນະ? ໃຜເປັນຄົນແກງ? ບໍ່ຮູ້. ແຊບ. ຕົ້ມຫຍັງຊະ? ຕົ້ມອັນນັ້ນ. ຕົ້ມຢາ. ຕົ້ມຢາ. ແຕ່ວ່າເຈັບທ້ອງ. ຮ້ອງປ້າລຸງກິນເຂົ້າແລ້ວ. ຮ້ອງປ້າລຸງກິນເຂົ້າແລ້ວບໍ່? ປ້າລຸງກິນເຂົ້າແລ້ວ. ກິນເຂົ້ານຳຫຼານໃຈດີເດ້. ມື້ນີ້ວັນເກີດນ້ອງລ້ຽງ ພີ່ນ້ອງເອີຍເນາະ. ວັນທີ 4 ເດືອນ 4 ປີ 2026 ເນາະ ຄົບ 13 ປີພໍດີເລີຍເນາະ. ໃຈດີ ເຈົ້າເກີດເດືອນຫຍັງຊະ ໃຈດີ? ຂ້ອຍກໍບໍ່ຮູ້ຄືກັນ. ບໍ່ຮູ້ຄືກັນ ແຕ່ນ້ອງລ້ຽງລາວຄືຮູ້. ນ້ອງລ້ຽງ ລາວເບິ່ງຢູ່ຊົມຄົວ. ອໍ ໂດຍ ມື້ນີ້ຄືຊິພາກັນລວມໂຕຢູ່ນີ້ເນາະ. ເປົ່າຄຸງເປົ່າເຄ້ກຄັ້ງແລກໃນຊີວິດລາວກໍໄດ້ ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າຊິເປັນຈັ່ງໃດແຫຼະ ນ້ຳຕາຊິລ່ວງກໍບໍ່ຈັກເນາະ. ຄັນວ່າເຈົ້າຮູ້ຈັກວັນເກີດ ສົມມຸດວ່າເຈົ້າຈັດວັນເກີດ ກໍຄັ້ງແລກຄືກັນເນາະ. ບໍ່ເຄີຍຈັດ. ຕັ້ງແຕ່ເກີດມາກໍບໍ່ເຄີຍໄດ້ມີວັນເກີດ ພີ່ນ້ອງເນາະ. ໂອ້ ກິນຢູ່ນີ້ເລີຍ. ເຈົ້າກໍໄດ້ມາສາກຢູ່ບໍ່ ໄຟໂຊລາເຊວຢູ່ນີ້ ເຮືອນແມ່ເຈົ້າ? ສາກນັ້ນ ສາກຢູ່ມະຍົມ. ສາກຫຍັງເກາະ? ສາກຢູ່ໄຟຢູ່ເຮືອນແມ່ເຖົ້າ. ບໍ່ໄດ້ມາສາກຢູ່ນຳແມ່ລະຫວາ? ບໍ່. ຄຸຍກັນຫຍັງເລື່ອງກັບບ່າວບຸນເມື່ອວານນະ? ເລື່ອງຫຍັງ? ນັ່ງຄຸຍກັນຢູ່ຫັ້ນນະ ນັ່ງລົມກັນນະ ນັ່ງລົມກັນຢູ່ເມື່ອວານນະ. ເອົາ ນັ່ງເມື່ອວານຢູ່ອັນຕອນແລງນະ ນັ່ງລົມເລື່ອງເຮືອນເລື່ອງຊານເຈົ້າບໍ່? ບໍ່. ແບບໃດ? ບໍ່. ແບບໃດ? ມີທາງໃຜເງິນຊື້ເສົາຊື້ຫຍັງໃຫ້? ຊື້ເສົາ ບ່າວເດ້. ທາງໃຜ? ບ່າວຍາວ ບ່າວຊຽງ. ນຳບ່າວຊຽງ ນຳນ້າບ່າວເນາະ. ໂດຍ. ແຕ່ມັນກໍບໍ່ພໍດອກເສົາ ເພາະວ່າເຮົາຕ້ອງເອົາເກົ້າຕົ້ນ ຕົ້ນໜຶ່ງ 600,000 ກວ່າ ບາງທີນະຊິ 600,000 ກວ່າເນາະ. ເອົາຕີເລກກົມໆ 600,000 ເນາະ 600,000 ໄວ້ກ່ອນພີ່ນ້ອງ. ເອົາ ເງິນນຳເຮົາກໍມີຢູ່ປະມານ 2,150,000 ນີ້ກໍຊິໄດ້ຢູ່ປະມານຈັກຕົ້ນ? ສອງຕົ້ນກໍລ້ານສອງ ສາມຕົ້ນ ພີ່ນ້ອງເອີຍເນາະ ສາມຕົ້ນ ປະມານນັ້ນແຫຼະ ສາມຕົ້ນ ເພາະວ່າມັນບໍ່ພໍເດ້ເນາະ. ແມ່ໃຈດີລາວເສຍຫຍ້າແປນເບິດແຫຼະແຖວນັ້ນ ພີ່ນ້ອງເອີຍ ແບບວ່າ ກໍກຸກເມື່ອວານນີ້. ຮະ? ກຸກເມື່ອວານ ຈູດແຫຼະ. ນີ້ເຂົາຢູ່ງານຢູ່. ຮະ? ຂ້ອຍກິນເມື່ອກີ້ນີ້ຕານ. ເປັນແບບໃດ? ເຂົ້າໂຕນັ້ນນະ ຂ້ອຍໜຶ້ງແລ້ວ ເຂົ້າໂຕນີ້ຍັງບໍ່ໄດ້ໜຶ້ງ ເອົາໄວ້ຢູ່ໂຮງງານ ເອົາເມືອແຕ່ຕອນເຊົ້າ. ມັນແຂງບໍ່? ໂຕນັ້ນບໍ່ແມ່ນ ບໍ່ໄດ້ແຂງ. ຊຸມນ້ອງໆ ບໍ່ຈະໄດ້ກິນຫຍັງເດ້ມື້ນີ້ເນາະ ຈາກລຸງເຮີມນະ ວັນເກີດນ້ອງລຽງນະ. ມີອາຫານກິນ. ມື້ນີ້ອາຫານເກີດແລ້ວມື້ນີ້ເນາະ. ລຸງເຮີມຄື ອາຫານເກີດຄືຫຍັງ? ດຽວ FC ຊິວ່າ ອາຫານຫຍັງວະ? ອາຫານເກີດຄືຫຍັງ FC ວ່າ ດຽວຊິບອກເດີພີ່ນ້ອງ ກໍຄືແບບມື້ນີ້ນະມີອາຫານກິນເນາະ ຈາກທີ່ວ່າກິນແຈ່ວໝາກພ້ອມໝາກພິກແບບນີ້ ມື້ນີ້ມີຊີ້ນ ມີຫຼາຍໆຢ່າງແບບນີ້ນະເນາະ ມີເຄ້ກໃຫ້ກິນພ້ອມ. ໃຈດີເພິ່ນ ໂອ້ຍ ບໍ່ຮູ້ເລີຍວັນເກີດເນາະ ແຕ່ຈິງໆແລ້ວຄືຊິຮູ້ຢູ່ວັນເກີດແລ້ວເນາະ. ບໍ່ຮູ້. ຂ້ອຍຖາມເມື່ອວານນີ້ ຖາມນ້ອງລຽງວ່າ ນ້ອງລຽງສະໜິດໃຜທີ່ສຸດ? ລາວວ່າສະໜິດເຈົ້າ ລາວວ່າ ເພາະວ່າໄປໃສກໍໄປນຳກັນ ນອນນຳກັນ. ໃຜ? ຂ້ອຍນີ້. ເອົາ ກໍແມ່ນລາວວ່າ ເຈົ້າສະໜິດກັບລຽງຫຼາຍກວ່າແຕ່ງຈິງວ່າ. ຖ້າຊື້ເສື້ອກໍຊື້ດຽວກັນ. ເວລາ ຖ້າຊື້ຫຍັງກໍຊື້ດຽວກັນ ຖ້າເກີບກໍຊື້ດຽວກັນ. ເວລາໃສ່ເກີບໃສ່ຫຍັງກໍມີແຕ່ເສື້ອປຸງເສື້ອຜ້າກໍສີດຽວກັນເບິດ. ດຽວກັນ. ເປັນແນວໃດ ມັກຄືກັນເລີຍບໍ່? ບໍ່ຄືກັນ. ແບບວ່າໃຜເປັນຄົນຊື້ຕອນແລກນະ? ແບບວ່າ ເອົາ ຢ່າງເຊັ່ນເສື້ອດຳແບບນີ້ ອ້າວ ຈັ່ງຊື້ຕາມກັນ. ຕອນເສື້ອດຳນະ ເສື້ອນັ້ນນະ ຂ້ອຍຊື້ກ່ອນແຫຼະ ລາວເຫັນຂ້ອຍຊື້ ລາວກໍຊື້ຄືກັນ. ມື້ນັ້ນ ນະ ແຕ່ລາວເສື້ອຊື້ ມື້ນະບ່າວພໍ່ຊຸມເຈົ້າມາແຕ່ຫວຽດນະ ຊຸມເຈົ້າຊື້ສີດຽວກັນເນາະ. ຂ້ອຍເຫັນລາວຊື້ ຂ້ອຍກໍຊື້ດຽວກັນ. ມື້ນັ້ນນະ ລາວຊື້ເສື້ອສີແດງ ຂ້ອຍກໍຊື້ດຽວກັນ. ເສື້ອໂຕນີ້ເຫັນບໍ່ ເສື້ອຂ້ອຍໃສ່. ມີຫຍັງຂອງຂວັນໃຫ້ທາງລຽງ? ໂອ້ ທາງເຈົ້າ ຍັງ ຄັບຜົມ. ເອົາຫຍັງຂອງຂວັນໃຫ້ໝູ່? ບໍ່ຮູ້. ໃນນາມເອື້ອຍຊະເນາະ ເພາະວ່າລູກພີ່ລູກນ້ອງເນາະ ລຽງກໍເປັນລູກອ້າຍເດ້ ເຈົ້າເປັນລູກນ້ອງເນາະ ກໍນ້ອງ ແຕ່ວ່າກໍສູສີກັນ ໃຈດີນີ້ 42 ບໍ່ນັ້ນ 13 ປີ ພີ່ນ້ອງເອີຍເນາະ ກໍສູສີກັນ ແຕ່ວ່າເພິ່ນສະໜິດກັນອີ່ຫຼີເນາະ ໄປທາງໃດກໍໄປນຳກັນຫັ້ນນະ ແຕ່ວ່າໄປນອນໂຮງງານນີ້ກໍຄືນອນນຳກັນເລີຍ. ທີ່ນອນເປັນແນວໃດລະ? ນຸ້ມຢູ່ບໍ່? ໂດຍ. ທີ່ນອນໃໝ່ຫັ້ນໃດ? ໂດຍ. ແຕ່ວ່າພໍ່ລ້ຽງລາວປູນອນຢູ່ບໍ່? ໂອ້ ມຸ້ງໃໝ່ເປັນໃດ? ກາງໃໝ່ບໍ່ ຫຼືວ່າບໍ່ໄດ້ກາງ? ເອົາໄວ້ ບໍ່ໄດ້ກາງ ເອົາໄວ້ ກະເອົາໄວ້ມຸ້ງ. ໂອ້ ເກັບມ້ຽນກ່ອນເນາະ. ໂດຍ. ເວລາໂຕນັ້ນມັນຂາດ ອັນນີ້ລາວຈະເອົາມາໃຊ້ ເພາະວ່າຖ້າໂຕໃດທີ່ວ່າມັນຍັງບໍ່ຂາດ ກະໂຕໃໝ່ເຮົາກະເກັບມ້ຽນກ່ອນເນາະ. ໂດຍ. ເພື່ອເອົາໄວ້ໃຊ້ໃນອະນາຄົດອີກຫັ້ນນະ. ແຕ່ຄອບຄົວນັ້ນບໍ່ຮູ້ວ່າເພິ່ນປູນອນແລ້ວບໍ່ຫັ້ນນະ ຄອບຄົວໃຈດີນະ ເອີຍ ຄອບຄົວແຕ່ງຈິງນະ ພີ່ນ້ອງເອີຍເນາະ. ເຕ້ຍໆຊະ ເວລາຝົນຕົກນີ້ມັນກະໄຫຼເຂົ້າເວົ້າແລ້ວນີ້ ພີ່ນ້ອງເອີຍເນາະ. ເອົາໄປເບິ່ງເພິ່ນປັບດິນອີກກ່ອນ ຈັກເລັກຈັກນ້ອຍເນາະ ໃຈດີເນາະ. ໂດຍ ລ້າງມືກ່ອນເນາະ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ນ້ອງໃຈດີກິນເຂົ້າແລ້ວລຽບຮ້ອຍ ພີ່ນ້ອງເອີຍເນາະ. ອີ່ມແລ້ວບໍ່ໃຈດີ? ອີ່ມແລ້ວ. ອີ່ມແລ້ວ. ຮະ? ນ້າບ່າວຄິດວ່າຂ້ອຍກິນຫຼາຍບໍ່? ບໍ່ ໜ້ອຍດຽວ ກິນບໍ່ຫຼາຍປານໃດ. ອໍ ໄດ້ຫຼາຍເຕີບແລ້ວ ພີ່ນ້ອງເອີຍ. ປັບລົງມາແຕ່ພຸ້ນ ຊິປຸກຢູ່ນີ້ແຫຼະເຮືອນນະເນາະ. ໂດຍ. ໃຊ້ເວລາປະມານ 2 ຊົ່ວໂມງໄດ້ແລ້ວໃດ໋ ພີ່ນ້ອງເອີຍ. ບໍ່ແມ່ນ 2 ຊົ່ວໂມງກວ່າແລ້ວບໍ່ຈັກເນາະ. ເພາະດິນຢູ່ໝ່ອງນີ້ມັນຄ່ອນຂ້າງຊິແບບ ຄືທີ່ຮູ້ແລ້ວ ຢູ່ເທິງມັນໂນນ ຢູ່ນີ້ຄ້ອຍແຮງ. ຂໍໂທດຂໍອະໄພພີ່ນ້ອງ. ໂອ້ ຄັກເນາະ ບັດນີ້ຈະດີເນາະ. ໂດຍ. ງາມແລ້ວ ງາມແລ້ວບາດນີ້. ໂອ້ ຊົມສາວກວາງມີນ້ອງແຕງຈິງ ນ້ອງລ້ຽງຢູ່ເທິງບໍ່ພີ່ນ້ອງເອີຍ. ອັນນີ້ໄດ້ກິນໝາກມັນຢູ່ບໍ່ລະ? ໝາກນີ້ ກິນຢູ່ ຢູ່ນຳແມ່ເຖົ້າປູກ. ແມ່ເຖົ້າປູກບັກຫຼາຍໆ ແຕ່ມັນຕາຍໝົດ. ຮະ? ອັນນີ້ນະ ໝາກມັງກອນນີ້ໄດ໋. ໝາກແກ້ວມັງກອນ. ພາສາເທິງເອີ້ນນະ ເຈ້ຍຣວງ. ຮະ? ວ່າພາສາເທິງເອີ້ນນະ ເຈ້ຍຣວງ ເຈ້ຍຣວງ. ວ່າແບບໃດກໍ? ຂ້ອຍວ່າພາສາເຮົາເອີ້ນນີ້ນະ ເຈ້ຍຣວງ. ເຈ້ຍ ເຈ້ຍຣວງ. ເຈ້ຍ ເຈ້ຍຣວງ. ເຈ້ຍຣວງ. ໂດຍ. ໂອ້ ຮ້ອງຍາກເນາະ. ໂອ້ ມາແລ້ວເຈ້ນີ້. ສຽງລົດລາວຄັກອີ່ຫຼີເນາະ ສຽງຂະໜາດເລີຍພີ່ນ້ອງ. ອໍ ທາງແມ່ຕູ້ກໍບໍ່ໄດ້ຢູ່ບໍ່ໄດ້ເຊົານີ້. ໂອ້ຍ ພີ່ນ້ອງເອີຍເນາະ. ແມ່ຕູ້ເກັບຄືນຢູ່. ມາເດ້ແມ່ຕູ້ ມັນແດດໆຢູ່ກໍບໍ່ຟັກເນາະ ເຈົ້າກໍໄດ້. ຮະ? ເກັບຟືນມາພີ້ບໍ່? ໂອ້ຍ ໄດ້ຟືນໄດ້ອັນນັ້ນພີ່ນ້ອງເອີຍເນາະ. ໝາກມ່ວງກໍ ໂອ້ ຖ້າຢູ່ຝັ່ງໄທນີ້ຊ່ຳຊິຂາຍພີ່ນ້ອງເອີຍ ໝາກມ່ວງນ້ອຍນີ້. ເວລາເຮົາໄປຫາເລາະແຖວກຸງເທບນີ້ເນາະ ເພິ່ນຊິເອົາ ພີ່ນ້ອງເອີຍ ໄປຂາຍແຖວ ຮະ? ແຖວໂຮງງານພີ່ນ້ອງເອີຍເນາະ. ເວລາເຂົາເຈົ້າພັກທ່ຽງພັກຫຍັງນະ ເຂົາເຈົ້າຊິກິນແກ້ງ່ວງ. ຂ້ອຍກໍຄິດວ່າແມ່ນແມ່ເຖົ້າວ່າລົດຊິມາ. ວ່າຖ້າຢູ່ເມືອງໄທນີ້ ໝາກມ່ວງນ້ອຍນີ້ ໂອ້ ຄັກໄດ໋ ຂອງ ອັນແລ ໄອ້ໃຈດີ ເຂົາເຈົ້າເອົາໄປຂາຍ. ນີ້ໝາກມ່ວງນ້ອຍນີ້ ຖົງເທົ່າໃດບໍ? ໂອ້ ຖົງລະ 20 ບາດ 30 ບາດພຸ້ນແຫຼະ. ໂອ້ ຄືບໍ່ເກັບມ້ຽນອັນນີ້ ເອົາໄວ້ແຊ່ຕູ້ເຢັນມ້ຽນ. ບໍ່ມີຕູ້ເຢັນ. ໝາກມ່ວງເສຍດາຍເດ້. ອ້າຍຈະຂໍນຳນ້ອງໄມ້ກະຈານເດີ. ສະບາຍດີ. ໂດຍ ສະບາຍດີ. ຈັ່ງໃດກໍອ້າຍ? ເຮົາຈະຂໍນຳນ້ອງໄມ້ກະຈານເດີ ໃຈດີ ໃຈດີ. ອໍ ເວົ້າລາວກ່ອນ. ໂອເຄ ໂອເຄ ມາພີ້ກ່ອນໜ້ອຍໜຶ່ງ. ໄປຕອນນັ້ນນະ. ມາ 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 ແບບວ່າເຈົ້າຂໍໄມ້ກະຈານນຳນ້ອງເຈົ້າ. ບໍ່ ເຮົາເວົ້າ ຕ້ອງຂໍເຮົາກ່ອນ. ໂອ້ ເຮົາຈະຂໍນຳອາຈານລາວກ່ອນ ອາຈານລາວມາກ່ອນ ນ້ອງຢ່າໃຫ້ລາວເວົ້າກ່ອນ ນຳອາຈານມາກ່ອນ. ເອົາ ຊິຂໍນຳເຮົາເຮັດຫຍັງ? ສົມມຸດວ່າ ເຮົາຂໍກ່ອນ ນ້ອງມີນ້ຳໃຈມ່ວນກັນ ເຮົາກໍເອົາ ເຮົາກໍບໍ່ຄື ເຫັນບໍ່? ອາຈານໃຫ້ຢູ່ນ້ອງເຮົາລະ ເຮົາໄປ ນ້ອງເຮົາຢ່າໃຫ້ກັນ ເຮົາແຕ່ ຕ້ອງຖາມເຮົາ. ຖາມອາຈານລາວມາກ່ອນ ມື້ໃດກໍຢ່າ ເຮົາວ່າ ຖາມປະອັນກ່ອນ ເຮົາຄືກັນຢ່າເມືອວ່າ. ອໍ ໂອ້ ຊິເປັນຫຍັງ ເຈົ້າກໍ ໂດຍ ເຈົ້າກໍເອົາມາໃສ່ໂລດແລ້ວ ເຮົາຊື້ມາໃຫ້ນ້ອງເຈົ້າແລ້ວເດ້ ເປັນຂອງນ້ອງເຈົ້າແລ້ວ. ຢູ່ ເຈົ້າໃຫ້ນ້ອງ ໂດຍ ໂດຍ ເອົາມາແອ້ມໃສ່ກໍອ້າຍ ໄປເບິ່ງກ່ອນປະ. ແອ້ມຕົວນີ້ນະ ໄປນອນ ຝົນຕົກນອນບໍ່ໄດ້. ໂອ້ ໄປໂລດ ເຮົາຊິບອກບໍ່ວ່າຖ້າອາຈານລາວມາກ່ອນ ເຮົາຈະກ່ອນ. ອໍ ເອົາ ມັນບໍ່ມ່ວນນະ. ໂດຍ ໂດຍ ບໍ່ໄດ້ເວົ້າຫຍັງດອກ. ເອົາມາປ່ຽນໃສ່ເກາະ. ນີ້ໃສ່ຕົວນີ້ເລີຍນີ້. ມັນສອງແຜ່ນ ມັນຊິພໍບໍ່ນະອ້າຍ? ຍັງສອງແຜ່ນ. ບໍ່ວ່າມັນໄດ້ຊິພໍວ່າສອງແຜ່ນນະ. ເຮົາຈະເອົາຕົວເກົ່າ ເຈົ້າຊິເອົາຕົວເກົ່າມາໃສ່ພ້ອມ. ໂດຍ ອໍ ໂອເຄ ໂອເຄ. ຂ້ອຍກໍໄດ້ຍິນນີ້. ໂດຍ ໂດຍ ເອົາສຽງວ່າ ໄດ້ຍິນວ່າເຈົ້າຈະຂໍນຳອາຈານລາວວ່າ ໄດ້ຮູ້ ບໍ່ ເມື່ອເຊົ້ານີ້ເຮົາກໍໄດ້ຍິນຢູ່ ໄດ້ຍິນແມ່ນ້ອງໃຈດີເວົ້າຢູ່ວ່າ ອັນອາຈານວ່າ ທາງເຈົ້າເປັນອ້າຍໄດ໋ເນາະ. ແມ່ນ ໂດຍ ທາງອ້າຍເຮົາວ່າຢາກຂໍໄມ້ອັນຜັກກະຈາດນຳເຈົ້າ. ເອົ້າ ຂໍນຳເຮົາເຮັດຫຍັງວະ ເຮົາບໍ່ໄດ້ແມ່ນຂອງເຮົາວະ ເອົາໃຫ້ລາວໂລດແຫຼະວະ. ບໍ່ ແຕ່ວ່າເຮົາຢາກບອກເຈົ້າວ່າຊັ້ນ ກໍເລີຍວ່າເອົາໂລດ ເອົາໃຫ້ລາວໂລດວ່າຫັ້ນນະ. ເອົາມາແອ້ມນີ້ເນາະ. ໂດຍ ອໍ ມາແອ້ມໂລດແຫຼະອ້າຍ ເຈົ້າຊິຍ້າຍ ຍ້າຍຈາກຫັ້ນມານອນຢູ່ພີ້. ເອີ ນອນອັນນັ້ນມັນບໍ່ໄດ້ເດ້. ອໍ ໂອເຄ ໂອເຄ ໂດຍ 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 ມາກ່ອນນະ ຈະຂໍນຳເພິ່ນນະ. ກັບນ້ອງເຄີຍ ເຈົ້າໄປລົດເຫຼືອບໍ່ ຮູ້ຢູ່ເຫຼືອ ຈະຂໍນຳອາຈານ ອາຈານມາໃຫ້ເຈົ້າເດ້. ຂ້ອຍຈະຂໍນຳເພິ່ນອີກ ແລ້ວເພິ່ນວ່າບໍ່ເວົ້າຫຍັງ ວ່າເຮົາໄປເອົາໄປໃຊ້ມັນ ເອີຍ ບໍ່ໄດ້ ເຮົາປະນັ້ນປະນັ້ນກ່ອນ ບໍ່ຍາກດອກ ໃຫ້ຂໍໄດ້ ໂດຍ ໂດຍ ເຮົາຍັງມາເນາະ ເຮົາວ່າ ໂດຍ ເອົາ ຄັນພີ່ນ້ອງເອີຍເນາະ ຄັນວ່າມັນຊ່ອຍກັນໄດ້ກໍຊ່ອຍກັນໄປຫັ້ນນະ ພີ່ນ້ອງເນາະ ກໍໃຫ້ທາງອ້າຍເພິ່ນເອົາມາແອ້ມ ເພາະວ່າລາວຊິຍ້າຍມານອນຢູ່ນີ້. ບັດນີ້ເຈົ້າເດ້ສະ ບັດນີ້ເຈົ້າເຮັດແນວໃດນີ້? ແມ່ເຮົາຈະຊື້ໄຟບາດເອົາ. ເອົາໄຟບາດມາຄຸມເອົາບໍ່? ແມ່ນ ໂດຍ. ໂອ້ ຕົວນັ້ນມັນນອນບໍ່ໄດ້ແລ້ວອາຈານເອີຍ. ມັນຊອດໝົດສັງກະສີນະ. ຄືວ່າຊອດນອນບໍ່ໄດ້ແລ້ວເດ້. ຄືວ່າແລ້ວມັນອັນນັ້ນບໍ່ເນາະ. ສັງກະສີເກົ່ານີ້ເຮົາເອົາແຕ່ເຮືອນຄົວຕົງນີ້ເດ້. ມັນເຫຼືອງໝົດແລ້ວເນາະ. ອໍ ພີ່ນ້ອງເອີຍ ຊິຍ້າຍຂຶ້ນໄປນອນຫຼັງນີ້ເນາະ. ແລກໆ ເຂົາວ່າເປັນເຮືອນຄົວໄປເດ້ ເຂົາວ່າ ອັນທີ່ວ່າເພິ່ນເຮັດໃໝ່ ທີ່ແທ້ເປັນເຮືອນຂອງອ້າຍຊາວກອງມີ ພີ່ນ້ອງເອີຍເນາະ. ເພາະວ່າເພິ່ນປຸກມ້ຽນ ແລ້ວກໍປູຟາກມ້ຽນເນາະ ຊິຂຶ້ນມານອນຢູ່ນີ້. ຄະແນນມີຫຍ້າມຸງນີ້ຄືຊິບໍ່ຮ້ອນ ເຂົາວ່າເນາະອ້າຍເນາະ. ຈັງກະສີຮ້ອນເນາະ. ສັງກະສີນີ້ມັນຢາກອົບອ້າວແຫຼະເນາະ ມັນຕ່ຳເດ້. ມັນອ້ອມໂພດເນາະ. ເວລາເຮົານອນແລ້ວ ຍາມນີ້ນີ້ແຮ່ງສຸດຍອດແຫຼະ ແຕ່ຍາມໜາວແຫຼະຄັກ ເຮັດແບບນີ້ນະ. ແມ່ນ ໂດຍ. ເອີ ມັນກໍຊິອົບອຸ່ນຫັ້ນນະ. ໄດ້ຢູ່ສອງຂ້າງເນາະອ້າຍເນາະ. ແມ່ນ ໂດຍ. ເຫຼືອຢູ່ສອງແຜ່ນເນາະ. ອໍ ແລ້ວລາວຊິເອົາຕົວເກົ່າມາແອ້ມໃສ່ອີກ ພີ່ນ້ອງເອີຍ. ອໍ ອັນນີ້ເຈົ້າສານເອົາເອງບໍ່ ຫຼືວ່າເຈົ້າຊື້ມາ? ເຈົ້າຊື້ມາບໍ່ຕົວນີ້? ຕົວນີ້ບໍ່? ແມ່ນໆ ນີ້ໆ ຕົວນີ້ ຕົວຂ້າງໜ້ານີ້ ຕົວຂ້າງໜ້ານີ້. ຕົວນີ້ ຊື້ມາບໍ່? ເຂົາມາຊ່ອຍເຮົາ. ອໍ ເຂົາມາສານ ເຮົາສານບໍ່ເປັນ. ອໍ ເຮົາມາ ອັນນີ້ສານເອງເນາະ. ເມຍເຮົາສານ ລາວສານບໍ່ເປັນ ເມຍເຮົາຕົວນີ້. ອໍ ແຕ່ວ່າອັນນີ້ເຂົາເຈົ້າຊ່ອຍສານ. ຊ່ອຍເຮົາ. ອໍ ຕົວນີ້ລະເມຍເຮົາເອງ ໃຫ້ມັນບໍ່ເປັນທາງຫັ້ນນະ. ບໍ່ເປັນສານກໍຍັງໂອເຄ ຈະດີເນາະ ຍັງໄດ້ຢູ່ເນາະ. ບໍ່ ຍັງໄດ້ຢູ່ເນາະ ຈະດີເນາະ. ໂດຍ. ເອີ ຍັງໄດ້ຢູ່ເນາະ ລາວສານນະ ຖືວ່າລາວກໍເກັ່ງເຕີບໄດ໋ເນາະ. ເອີ ສັງກະສີນີ້ກໍເກັບຂອງເກົ່າເນາະ. ສັງກະສີນີ້ເກັບເຮືອນຄົວບໍ່ມີມ້າງເດ້ ເອີ ແຕ່ກີ້ເດ້. ເຈົ້ານະເຮັດກິນຢູ່ນີ້ ເອີ ຢູ່ເທິງເລີຍເນາະ. ເອີ ຍາມເດືອນຍາມແລ້ງກໍເຮັດກິນຢູ່ພຸ້ນ ເວລາຍາມຝົນລະເຮົາເຮັດກິນຢູ່ໃນພຸ້ນ. ເອົາ ຂໍອະນຸຍາດ ເອີ ລະເຮັດກິນມືດມັດເລີຍ ຈານລາວເອີຍ. ໂອ້ ອໍ ມີ ຕູນກໍມາ ເບົາສຽງກໍມາວານນີ້. ອໍ ລາວເອົາໄວ້ຢູ່ຫັ້ນ ເບົາສຽງ ເປັນຍາມຝົນລະເຮັດກິນຢູ່ຫັ້ນແຫຼະ. ເອົາ ເຈົ້າກໍເຄີຍໄປພະທາດໂພນບໍ່? ເຄີຍ. ເຄີຍໄປບໍ່? ເອີ ໄປນຳກົງມີນຳແມ່ມາ. ໂອ້ ໄປໂພນໂຮງລຽງ. ເຄີຍໄປຢູ່ເດ້ເນາະ. ແລະຊາວລາ ແມ່ຊາວລານະ. ຄັ້ງໜຶ່ງໃນຊີວິດ ພະທາດສັກສິດເດ້. ເອີ ແມ່ຊາວລາໄປດ້ວຍ ເອີ ໄປແລ້ວ ຢູ່ສະຫວັນນະເຂດ ຢູ່ເມືອງໄຊພູທອງເນາະ. ກໍຄືພະທາດນີ້ເຮົາແບບນັບຖືເພິ່ນແຮງ ພີ່ນ້ອງເອີຍເນາະ. ອໍ ປະມານນີ້. ໂອ້ ກໍຄືນີ້ກໍຢູ່ບໍ່ໄດ້ເລີຍ. ພວກພື້ນພວກຫຍັງນີ້ເອົາເຂົ້າໄວ້ໃນກ້ອງຕະລ່າງເນາະ ເອົາໄວ້ແບບເວລາຝົນຕົກແລ້ວຢ້ານຝົນຮຳ ພີ່ນ້ອງ. ເອົາໂລດ ເອົາໂລດ ເອົາມາ ມາແອ້ມໂລດ. ໂດຍ ໂດຍ ມາແອ້ມໂລດ. ເຮົາຊື້ມາໃຫ້ນ້ອງເຈົ້າແຫຼະ ມັນເຫຼືອກໍຂໍນຳເພິ່ນນັ້ນແຫຼະ ຄັນວ່າເພິ່ນໃຫ້ກໍ ເຈົ້າກໍເອົາມາແອ້ມເນາະ. ເຮົາກໍບໍ່ໄດ້ມີສິດແລ້ວຫັ້ນນະ. ເຮົາຊື້ມາໃຫ້ເພິ່ນແລ້ວ. ມັນຕ້ອງແນວມັນແນວນັ້ນແຫຼະ ເຮົາຕ້ອງຂໍກ່ອນ. ໂດຍ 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 ເອົາ ໄດ້ກໍເຮົາຕ້ອງຮອດຄວາມຮອດໜ້າຮອດຕາກ່ອນ ຍັງ ສະບາຍດີເດີ. ໂດຍ ໂດຍ ໂດຍ. ເຮືອນນີ້ກໍບໍ່ມີຢູ່ເລີຍ. ນັ້ນກ່ອນ ເວລາຝົນຕົກ ແມ່ນຫັ້ນແຫຼະ ຝົນຕົກຟ້າລົງແລ້ວມັນຄືທີ່ເຫັນຫັ້ນແຫຼະເນາະ. ຍາມຝົນແລ້ວຮຽບຮ້ອຍເລີຍ ເຮືອນເພິ່ນນີ້ ບໍ່ນຳມານີ້ ໂດຍ ຄືຊິບໍ່ຍັງແຫຼະ ພີ່ນ້ອງເອີຍເນາະ. ເຮືອນໃຈດີ ຄືຊິບໍ່ສາດປານໃດແລ້ວບາດນີ້ ສະບາຍຢູ່ແລ້ວລາວເນາະ. ເຮືອນແມ່ພໍ່ລາວນະ ພີ່ນ້ອງເອີຍ. ແຕ່ວ່າເຮືອນທາງລຸງເນາະ ລຸງໃຈດີເດ້ເນາະ ລຸງເນາະ. ເອີ ລຸງແລ້ວ ລຸງເນາະ ກໍລຸງແຫຼະເນາະ ອ້າຍພໍ່ເຈົ້າເນາະ. ເຈົ້າຮ້ອງລາວລຸງຫຼືບໍ່? ຮະ ນະ ບາງເທື່ອບໍ່ ບາງ ເອີ້ນລຸງ ເອີ້ນ ເຈົ້າຊິຮ້ອງລາວແນວໃດ ເຈົ້າບໍ່ຮ້ອງລຸງ? ບາງເທື່ອກໍເອີ້ນຊື່ ບາງເທື່ອກໍເອີ້ນນ້າບ່າວ. ເອົາ ເພິ່ນຊິເອີ້ນນ້າບ່າວ ລາວອ້າຍພໍ່ເຈົ້າ. ເຈົ້າກໍຮ້ອງລາວລຸງລະ. ບໍ່ແມ່ນ. ນ້ອງບໍ່? ອ້າຍແມ່ຂ້ອຍ. ກໍອ້າຍແມ່ເຈົ້າ ເຈົ້າກໍຮ້ອງລຸງລະ. ໂອ້ ອ້າວ ໝໍນີ້ ກໍຮ້ອງລາວລຸງ. ລຸງຫຍັງ? ເຈົ້າຊື່ຫຍັງລະ? ຊື່ນະ? ແມ່ນ. ຊື່ອາມີ. ຊື່ອາມີ. ໂດຍ. ອ້າຍອາມີເນາະ. ໂດຍ. ທີໜຶ່ງນະ ຜູ້ອ້າຍທີ່ສຸດນະ ບ່າວດີ ພໍ່ນ້ອງວຽງ. ກັບບ່າວດີແຫຼະ. ຖືກແຫຼະ. ຜູ້ທີສອງກໍລາວນີ້ລະວະ. ໂດຍ. ຜູ້ທີສາມນະ ຜູ້ທີສີ່ກໍແມ່ເຈົ້າ. ເອີຍ ຜູ້ທີສາມກໍແມ່ເຈົ້າ. ໂດຍ. ຜູ້ທີສີ່ກໍແມ່ແຕງຈິງ ຜູ້ທີຫ້າກໍກອງມີ ຜູ້ທີຫົກກໍສຸກີ້. ໂດຍ. ຖືກແຫຼະ. ຂ້ອຍບໍ່ເອີ້ນເດ້ນ້າບ່າວ ຂ້ອຍເອີ້ນສຸກີ້ເດ້ຜູ້ນັ້ນນະ. ນັ້ນຕ້ອງຮ້ອງນ້າບ່າວອັນນັ້ນ ນ້າສາວກອງມີ. ເພາະລາວຂໍຜ້າກະຈາດເນາະ ຄິດວ່າລາວອີ່ຫຍັງຊະດອກພີ່ນ້ອງເອີຍເນາະ. ລາວຢາກໄດ້ມາແອ້ມເຮືອນຫຼັງໃໝ່ລາວນີ້ແຫຼະເນາະ. ເພາະ ນີ້ ແຕ່ກ່ອນນະ ໄມ້ນີ້ມັນຕົກໃສ່ເຮືອນນີ້ຕະຫຼອດ ລາວໄປຕັດແລ້ວ. ໂອ້ ໄປຕັດລົງໃນນີ້ນະ ເວລາຝົນຕົກຟ້າລົງຢ້ານມັນຫັກທັບເດ້. ແຕ່ກ່ອນນະ ປຸກສູງນີ້ເລີຍ ລາວຕັດ ລາວຕັດນະ ມັນ ໂອ້ ລາວຕັດ ລາວຕັດລົງບໍ່ນີ້ນະ? ໂດຍ. ລາວຈ້າງຄົນຫຍັງ ເອົາເນາະ ດຽວຈັ່ງເບິ່ງກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ເພິ່ນກໍພອດໄດ້ຫຼາຍເຕີບແລ້ວ ໄດ້ ຖືວ່າໄດ້ຫຼາຍແຫຼະພີ່ນ້ອງເອີຍເນາະ. ປັບລົງໄດ້ ຊິພຽງກະເຕີບແຫຼະເນາະ. ໂດຍ. ພີ່ນ້ອງເອີຍ ມາໃຈດີມາ. ເອົາ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍເນາະ ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ທີ່ຕິດຕາມ ແລະ ມາຮັບຊົມຄລິບເຮົາຕະຫຼອດເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆ ຂອບຄຸນ FC ເບິດທຸກຜູ້ທຸກຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ພີ່ນ້ອງ. ເອົາ ສຳລັບຄລິບນີ້ເຮົາກັບນ້ອງໃຈດີເນາະ ຂໍໂຕລ່ຳລາແຫຼະພໍ່ແມ່ພີ່ນ້ອງເອີຍ. ດຽວຈັ່ງເບິ່ງກັນອີກເທື່ອໜຶ່ງເນາະ ວ່າຊິງົດງາມສ່ຳໃດເນາະ ບ່ອນເພິ່ນປັບທີ່ໃຫ້ກອງມີນີ້ແຫຼະພີ່ນ້ອງເອີຍ. ຕອນນີ້ກໍໄດ້ປະມານ ຖ້າໃຫ້ເປີເຊັນປະມານ 50 ແຫຼະພີ່ນ້ອງເອີຍເນາະ 50 ຫຼືວ່າ 60 ແຫຼະໄດ້ ປະມານນີ້ເນາະ. ເອົາ ໃຈດີ ສະບາຍດີລະ ຢູ່ດີມີແຮງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງ. ພົບພໍ້ກັນໃໝ່ເດີ ສະບາຍດີເດີພີ່ນ້ອງ.